ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆຂອງວັນທີ 2 ມິຖຸນາຍົນ 2569 ເນາະ. ທັກທາຍກັນມື້ວັນຢຸດ, ມື້ນີ້ກະຕັ້ງໃຈຢຸດນຳ ແລ້ວກະເປັນວັນຢຸດພ້ອມເນາະ. ມື້ນີ້ຢຸດມາຫາໝໍທຸກຄົນເນາະ, ມາຫາໝໍ, ໝໍນັດມາສີດວັກຊີນ. ໂອ້ຍ ບໍ່ອອກວ່າ ມາສີດວັກຊີນທຸກຄົນ, ຝາກທ້ອງນຳ. ຫອຍນີ້ມັນແມ່ນອັນທີ່ເຂົາຂາຍບໍ່? ຫອຍຫຍັງ? ຄືໄດ້ຫອຍໃສ? ແມ່ນ ອັນນີ້ຫອຍຫອມ. ຫຼາຍ ອາ ຫຼາຍຕິ? ອ້າຍຄືບໍ່ເກັບມາຫຼາຍໂລດ? ຫອຍຫອມທຸກຄົນ. ຫອຍເນົ່າ. ໄປ ມາກັນສາມຄົນ ລູກສາວຫຼ້າ ອີ່ຫຼ້າຄຳແພງ ປີໜຶ່ງຊິມາຫາເທື່ອໜຶ່ງ. ມາ ຕອນນີ້ກະເວລາ 6 ໂມງ 50 ນາທີແລ້ວເນາະ. ໝໍກະເປີດ ໝໍເປີດ 7 ໂມງເຊົ້າ. ແດດສ່ອງ ແດດສ່ອງຕາ. ໄປ ມາຝາກຢູ່ທີ່ສະຫວ່າງແດນດິນ. ອຸ້ຍ ພໍ່ ຕອນນີ້ຮອດໃສ? ກຳລັງຊິເຂົ້າສະຫວ່າງ. ເອົາ ຄືຫຼາຍແທ້ ເຮົາມາເກັບບໍ່ອ້າຍ ຂາກັບ? ໂອ້ ຍຸງ. ໂອ້ຍ ຊິເປັນຫຍັງ ໃສ່ຊຸດຍາວຢູ່. ຢູ່ ຫາຢູ່ຫາກິນເນາະ ຊິຢ້ານຫຍັງຍຸງ. ຊື້ເອົາດີກວ່າ. ມັນມີໃຫ້ເກັບຢູ່ ເບິ່ງແມ່ໂຕງາມໆ. ເອົາ ທຸກຄົນ ໄປ ດຽວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງ. ລົດກຳລັງອຶກອັກ. ນິ່ງໆ ນິ່ງໄດ້ຈັ່ງໃດຂັບຂີ່. ໂອ້ຍ ຕິດໄຟແດງ ຈົນຊິຮອດແລ້ວຍັງຕິດຢູ່. ຄົນຫຼາຍບໍ່? ນ້ຳມັນລົດຄືບໍ່ມີ? ສ່ອງເບິ່ງດູ. ເຕີມຈັກ ມາຫຍັງນີ້? ມາຫຍັງ? ມາຮອດຄລີນິກແລ້ວ. ຕອນນີ້ກະເວລາ 7 ໂມງ 7 ນາທີ ຫາກະເປີດ. ນຶກວ່າຄລີນິກຊິບໍ່ເປີດດອກ. ເກືອບແມ່ນພາກັບ ເກືອບແມ່ນພາກັບ ພາມາຊ່ວງອີ່ຫຍັງ ຊ່ວງແລງ. ຄົນບໍ່ຄ່ອຍຫຼາຍປານໃດດອກຊ່ວງເຊົ້າ, ຄັນຍາມມື້ແລງຄົນຈັ່ງຫຼາຍ. ຊົ່ວໝໍໃຫຍ່ຊິມາ ບໍ່ແມ່ນ 2 ໂມງພຸ້ນບໍ? ນັ່ງລໍ. ເອົາ ທຸກຄົນ ດຽວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງເດີ. ເປັນຜູ້ຊາຍຄ່ະ. ຄ່ະ. ຕົວນີ້ນະ. ຈ້າ. ອັນນີ້ກະເພາະປັດສະວະຄ່ະ ມີສາຍສະດື ຄ່ະ ສອງຂ້າງນະຄະ ຕົງກາງລະຫວ່າງຂານິດໜຶ່ງ ຄ່ະ ຕົງນີ້ນະຄະ ຈຸດຕົງນີ້ນະ ຄ່ະ ເທົ້າຢູ່ນີ້ນະຄະ ຄ່ະ ສອງຂ້າງນະ ໜ້າຢູ່ນີ້ຈ້າ ຈະມູກ ລິມຝີປາກນ້ອງກໍປົກກະຕິນະຄະ ໄມ່ມີປາກແຫວ່ງຄ່ະ ຄ່ະ. ນີ້ເປັນຫົວ ມືກໍຢູ່ຕົງນີ້ນະຄະ ຂ້າງໜຶ່ງນະ ອັນນີ້ຄົບ 5 ນິ້ວນະຄະ ຂ້າງນີ້ ຄ່ະ ນິ້ວໂປ້ງຢູ່ນີ້ ອັນນີ້ອີກ 4 ນິ້ວ ມືອີກຂ້າງໜຶ່ງຢູ່ຕົງນີ້. ອັນນີ້ຈະເປັນຕາ ຈະມູກ ປາກຕົງນີ້ນະຄະ ຄ່ະ. ນີ້ກໍຄົບນະ. ຄ່ະ. ດູສະຫຼັບປົກກະຕິ ຫົວໃຈເຫັນເປັນສີເຮົາ ມີໂຕກະເພາະອາຫານ ສາຍສະດື ກະເພາະປັດສະວະປົກກະຕິຄ່ະ. ຄ່ະ. ທຸກຄົນ ຕອນນີ້ກະຕວດແລ້ວລຽບຮ້ອຍເນາະ ໃນເວລາ 9 ໂມງ 23 ນາທີເນາະ ຕວດແລ້ວກະພາກັນມາຈອດກິນເຂົ້າ ກິນເຂົ້າແລ້ວກະຊິພາກັນຊື້ທຸລຽນ ຊື້ທຸລຽນບຳລຸງກັນນະ. ພໍ່ລູກຍ່າງໄປລະ ອູ້ ແດດສ່ອງ ດຽວກັບກ້ອງໃຫ້ເບິ່ງ ດຽວກັບກ້ອງໃຫ້ເບິ່ງ. ກ້ານຍາວ. ອູ້ ຄືໂຕ ຄືໜ່ວຍນ້ອຍແທ້. ມີຢາງບໍ່ຄັບ? ຫື? ມີຢາງບໍ່? ທຸລຽນໃສ່ມີຢາງບໍ່? ມີ ມີຫຼາຍ ເອີ. ຕອນນີ້ກະທ້ອງໄດ້ 15 ສັບດາແລ້ວເນາະທຸກຄົນ 15 ສັບດາ ໄດ້ລູກຊາຍ ດີໃຈເດ້. ບ່າວກຸ້ງຢາກໄດ້ລູກຊາຍເນາະ ກະໄດ້ລູກຊາຍສົມໃຈລາວ. ເລືອກທຸລຽນກິນກ່ອນ. ຮະ ໂລ 99 ບາດ. ເອົາ ເລືອກດີໆເດີ ຖືກໜ່ວຍອ່ອນເດີ. ຄືມື້ນັ້ນອີກນະ ເລືອກໄປເລືອກມາໄດ້ໜ່ວຍອ່ອນ ໄດ້ກິນໜ່ວຍອ່ອນ. ແມ່ຄ້າເພິ່ນກໍບໍ່ວ່າຫຍັງເດ້. ໄດ້ແລ້ວບໍ່? ຊິເອົາຈັກໜ່ວຍ? ເອົາສອງບໍ່? ໂອເຄ ໄປ. ເຮີ້ຍ ຮ້ອນ. ຢູ່ທີ່ 279 ບາດ ໃຊ້ແບບໃດ? ເອົາເງາະພ້ອມຕິ? ເຮີ ເບັດເທົ່າໃດ? ແຕ່ທຸລຽນຊື່ໆກໍເບິດ 426 ບາດ 426 ບວກເງາະ ເງາະ 50 ບໍ່? ເງາະ 50 ບໍ່? ເງາະຖົງລະ 50 ບໍ່? 100 ໂອ້ 426 ບາດ. ອໍ ໄປໆ ໄດ້ເສຍເງິນແລ້ວ ນອນແຊບແລ້ວບັດນີ້. ກິນແຊບນອນຫຼັບ ໃຫ້ເມືອບາດນີ້ທຸກຄົນ. ພາລະກິດມື້ນີ້ຈົບສິ້ນ. ຖາມວ່າມັນພໍກິນບໍ່? ເພິ່ນມີແຕ່ວ່າກິນໄດ້ ກິນໄດ້ ກິນໄດ້ແນວໃດນີ້? ໃສ? ໂອ້ ລາວຄືເອົານິ້ວຈິ້ມແລ້ວ. ກິນຈັ່ງໃດນີ້? ກອບນອກແຂງໃນ. ໂອ້ ກອບນອກແຂງໃນ. ກໍຖາມວ່າຫາໄສ້ທີ່ມັນກິນໄດ້ນະ ຫາອັນທີ່ມັນກິນໄດ້ເນາະ. ອຸ້ຍ ກິນໄດ້ເດ້ລະ ກອບນອກນຸ້ມໃນເດ້ລະ. ພໍ່ຄ້າຂາຍທຸລຽນເດ້. ຊື້ທຸລຽນກໍໄດ້ ເສຍຄວາມຮູ້ສຶກວ່າຫຍັງ. ກໍປານນັ້ນວ່າກຣີດຫາເນື້ອໃຫ້ມັນສຸກ ສຸກຫ່າມັນແນວໃດນີ້ແໝ່. ແຂງ ຍາວພຸ້ນ. ຊື້ບໍ່ແມ່ນໜ້ອຍໆເດ້ນີ້ ເຫັນໃຈເຮົາແດ່ແມ່ນແລ້ວເນາະ ກະຈີດເບິ່ງຢ່າງດີແມ. ເອົ້າ ຖາມວ່າເອົາພໍກິນເດີວ່າຊັ້ນ ເບິດໜຶ່ງມາ 400-500 ເນາະ. ແມ່ນ. ທຸກຄົນ ຫຼັງຈາກຊື້ທຸລຽນແລ້ວ ກິນທຸລຽນແລ້ວ ຈົ່ມແລ້ວ ກະເດີນທາງມາ ຕອນນີ້ກະມາຮອດນາແລ້ວເນາະທຸກຄົນ. ຈອດລົດແລ້ວກະມາເຮັດຄວາມສະອາດ ມາເຜົາ ມາຈູດອັນ ອີ່ຫຍັງເກາະ ລຳມັນ ລຳມັນເກົ່າທີ່ປູ່ກັບຍ່າເອົາມາກອງໄວ້ຕອນນັ້ນລ້ຽງຄວາຍຢູ່ເນາະ ວ່າຊິມາອັນສຸມໄຟໃຫ້ຄວາຍເຊົ້າແລງ ເຊົ້າແລງຊີ້ ກະເລີຍຂາຍຄວາຍອອກໝົດ ເຫຼືອແຕ່ລຳມັນ. ມື້ນີ້ກະໄດ້ມາຈັດການເຜົາ ຫັ້ນ ຜູກເປນອນ ນອນຢູ່ນານີ້ແຫຼະທຸກຄົນ. ໂອ້ຍ ຮ້ອນແດດ ເບິ່ງຫຍ້າງາມໆ ຄວາຍບໍ່ມີຫຍ້າງາມວ່າຊັ້ນ ມີແຕ່ກໍໃຫຍ່ໆ ລົງໄປທາງລ່າງແຮ່ງງາມເນາະ. ມື້ນີ້ເຮັດກິດຈະກຳນຳກັນ ເຜົາ ເຜົາລຳມັນ ບ່າວກຸງຈັດການ ວ່າຊິພາໄປຍ່າງເບິ່ງເຂົ້າຢູ່ນາກ່ອນ. ພາມາເບິ່ງເຂົ້າ ນີ້ເຂົ້າທີ່ຢອດແລ້ວພີ່ນ້ອງ ຂຶ້ນຊ່ຳນີ້ແຫຼະ. ຢູ່ພຸ້ນ ຢູ່ພຸ້ນເປັນເວິງເປັນເວິງທຸກຄົນ ວ່າຊິໄດ້ພາກັນ ຫຼົກຊຸມໃດທີ່ມັນໜາໆ ກະຊິຫຼົກມາດຳໃສ່ບ່ອນທີ່ບໍ່ມີເຂົ້າເນາະ. ໄຮ່ນີ້ລະສອງເວິງ ໜຶ່ງເວິງ ສອງເວິງ ສາມເວິງ ບັກໃຫຍ່ ແຕ່ວ່າໄຮ່ນີ້ກະໂປ່ງດີຢູ່ທຸກຄົນ. ທາງນີ້ກະເປັນນາຂອງປູ່ກັບຍ່ານະ ອອກດີຄືຫຍັງນີ້ ນາຂອງຍ່າຂຽວງາມແລ້ວ. ໄຮ່ນີ້ມັນເປັນຂີ້ຊາຍ ມັນກະເລີຍເຫັນຊາຍຫຼາຍເນາະ ບໍ່ຄ່ອຍຂຽວຄືໄຮ່ຂ້າງລ່າງ. ອ້າຍ ຮ້ອນ ມື້ໃດແລ້ວເພິ່ນຊິພາເຮັດ. ເອົາ ຢູ່ໜ້າລົດ. ທຸກຄົນ ສຳລັບຄລິບນີ້ເນາະ ສາວລາວກະ ຊ່ວງມື້ເຊົ້າໄປຫາຝາກທ້ອງເນາະທຸກຄົນ ໄປສີດວັກຊີນກັນໂລກຄໍຕີບເນາະ ແລ້ວກະໄປອັນຕາຊາວເບິ່ງ ພໍດີນ້ອງໄດ້ອາຍຸຄັນໄດ້ 15 ສັບດາແລ້ວເນາະ ນະ 15 ສັບດາແລ້ວ ເປັນເພດຊາຍເນາະທຸກຄົນ. ສາວລາວກະດີໃຈ ບ່າວກຸງລາວຢາກໄດ້ລູກຜູ້ຊາຍ ກະໄດ້ເປັນລູກຊາຍເນາະ ສົມໃຈ. ຮ້ອນ ຕອນນີ້ກຳລັງພາກັນເຮັດຄວາມສະອາດຢູ່ທົ່ງນາ. ເອົາ ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກຄົນໄປກ່ອນເດີ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບສາວລາວສະໃພ້ອີສານນຳເນາະ. ດຽວພາກັນເຮັດຄວາມສະອາດ ເຮັດນັ້ນນີ້ກະເຈາະກະແຈກນຳທົ່ງໄຮ່ທົ່ງນາກ່ອນເນາະ. ດຽວສາວລາວຂໍຕົວລາທຸກຄົນໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.